ສະບາຍດີຕອນເດິກເນາະພີ່ນ້ອງ, ມື້ນີ້ວຽກບໍ່ຫຼາຍ ກໍເລີຍໄດ້ມາຍ່າງເລາະວົງວຽນອາຊຽນເນາະ. ປົກກະຕິກໍມີແຕ່ແລ່ນເບິ່ງໃກ້ໆເນາະ, ອ້ອມໆໄປໃກ້ໆ ແບບໃກ້ໆ ບໍ່ໄດ້ເຂົ້າມາສຳຜັດແບບໃກ້ໆແບບນີ້ຈັກເທື່ອເນາະ. ມື້ນີ້ລອງເຂົ້າມາສຳຜັດ ມາເບິ່ງຕົວຈິງວ່າງາມສ່ຳໃດເນາະ. ກາງຄືນເນາະ ງາມເດີພີ່ນ້ອງເດີ ງາມຫຼາຍເນາະ. ສຳລັບວົງວຽນອາຊຽນ ແຂວງສະຫວັນນະເຂດເນາະ, ເພິ່ນຕົກແຕ່ງໄດ້ງາມສຸດຍອດ ຢ້ຽມເລີຍ. ເຮົາມາເບິ່ງນຳກັນເລີຍເນາະ. ງາມບໍ່ພີ່ນ້ອງ? ງາມເນາະ. ສ່ວນຕົວນີ້ເສັ້ນ R1 ເນາະ, ຈະມຸ່ງໄປຕະຫຼາດສາມັກຄີໄຊເນາະ ຕົວນີ້ເນາະ, ມາທາງນີ້ ທາງທິດນີ້. ກໍຈະມີລົດແລ່ນໄປມາຫຼາຍເນາະ ແຕ່ລະມື້ເນາະ, ບໍ່ເວົ້າແລ້ວ ເສັ້ນ R1 ເນາະ ເວົ້າເລື່ອງລົດ. ຕົວນີ້ມັນຈະມີປະຕູທາງເຂົ້າຢູ່ ໜຶ່ງ ສອງ ສາມ ສີ່ ສີ່ຈຸດເນາະ ປະຕູທາງເຂົ້າເນາະ. ເພິ່ນແຕ່ງງົດງາມຫຼາຍເນາະ. ອັນນີ້ເຮົາມາຢຽບຢູ່ ມາຂຶ້ນຢູ່ທີ່ຊັ້ນເທິງສຸດເລີຍເນາະ. ດຽວຈັກໜ້ອຍຊິຍ່າງເລາະອ້ອມໂຊນລຸ່ມເນາະ. ນີ້ເນາະ ສຳລັບດ້ານນີ້ແຫຼະ ໄປທາງຫຼັກ 7 ຫຼັກ 8 ເນາະ, ຕະຫຼາດຫຼັກ 7 ຫຼັກ 8 ເສັ້ນ R1 ຄືກັນເນາະ. ຊິພາຍ່າງເລາະ ເລີ່ມຈາກຈຸດນີ້ເລີຍເນາະ, ແບບເຫັນໃກ້ໆ ໂຊນລຸ່ມເລີຍຕົວນີ້ເນາະ, ໂຊນລຸ່ມຢູ່ຕິດກັບທາງໃຫຍ່ເລີຍ. ໂອ້ ຍ່າງອ້ອມນີ້ດົນເຕີບເລີຍເນາະ, ຍ່າງອ້ອມ ມີລົດເຄື່ອງຕ່າງໆເນາະມາ. ອັນນັ້ນແມ່ນປ້າຍສວນສາທາລະນະເນາະ. ໃກ້ທາງໄກສອນພົມວິຫານເນາະ, ເວລາຕອນແລງມາກໍຈະມີພໍ່ແມ່ພີ່ນ້ອງປະຊາຊົນ ຫຼື ເຈົ້າໜ້າທີ່ພະນັກງານມາແລ່ນອອກກຳລັງກາຍຢູ່ນີ້ເນາະ. ໂອ້ ຄັກຫຼາຍ. ຜູ້ໃດມາທ່ຽວມາຊົມກໍມາແວ່ຖ່າຍຮູບໄດ້ເດີ ຢູ່ວົງວຽນອາຊຽນ ແຂວງສະຫວັນນະເຂດເນາະ, ນະຄອນໄກສອນ. ຖ່າຍມຸມສູງໆແບບນີ້ເນາະ. ດຽວຊິຍ່າງອ້ອມເລີຍມື້ນີ້. ມາຢູ່ນີ້ 4-5 ປີບໍ່ໄດ້ຍ່າງໃກ້ ມາຍ່າງຈັກເທື່ອ, ມີຂີ່ລົດກາຍໄປກາຍມາເນາະ, ບໍ່ໄດ້ມາສຳຜັດຕົວນີ້ຕົວຈິງຈັກເທື່ອ. ລົດລາງບໍ່ຂາດສາຍ. ຕົວນີ້ແມ່ນທາງໄປບຶງຫວາກນີ້ເນາະ, ບຶງຫວາກໄປທາງອ່າງນ້ຳປະປາແຂວງນີ້ເນາະ, ທາງໄປບຶງຫວາກເດີ ເດີ. ຖ້າສົມມຸດເຮົາມາຕັ້ງແຕ່ຫຼັກ 8 ເຮົາຂີ່ອ້ອມມາແລ້ວລ້ຽວຊ້າຍມາ ຈະມີທາງໄປບຶງຫວາເລີຍ, ບ່ອນບ້ານບຶງຫວາ ບຶງໃຈເນາະ, ບ່ອນບຸນບັ້ງໄຟມ່ວນ ສາຍບຶງຫວາ. ໃກ້ຊິອ້ອມແລ້ວ. ຊິວ່າມາຢືນຢູ່ຍ່າງເລາະຢູ່ນີ້ກາງຄືນເນາະ ເນາະ. ມາຈົນຢາກຄຶ້ມໆໜ້ອຍໜຶ່ງເນາະ, ແຕ່ວ່າວົງວຽນຍັງງາມຢູ່. ແຈ້ງເນາະ ບັດນີ້ອ້ອມໆແລ້ວເນາະ, ສຳລັບວົງວຽນອາຊຽນ ໄດ້ມາສຳຜັດຕົວຈິງແລ້ວເນາະ. ຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງ. ຂໍຂອບໃຈກົດໄລກົດແຊໃຫ້ເດີ ຄຣີເອເຕີທຸກທ່ານ. ບໍ່ຈັບມືກັນບໍ່ໄດ້ເນາະ ຄຣີເອເຕີເນາະ. ຄັນເວົ້າແບບພາສາອັງກິດ ຄຣີເອເຕີເນາະ. Creator ເນາະ.